ຄູຕົວແບບທີ່ດີເດັ່ນທ່ານໜຶ່ງ, ເຊິ່ງເປັນຜູ້ອຳນວຍການໂຮງຮຽນປະຖົມທົ່ງກາງ ທີ່ເປັນຄູມາເກືອບ 50 ປີ, ເຮັດໃຫ້ເພິ່ນໄດ້ຮັບນາມມະຍົດເປັນຄູທີ່ດີເດັ່ນລະດັບຊາດ, ລະດັບອາຊຽນ ແລະ ເປັນຄູປະຊາຊົນອີກດ້ວຍ. ທ່ານນາງ ຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດຕໍ່ອາຊີບຄູຂອງຕົນ ໃນຕະຫຼອດໄລຍະ 48 ປີຜ່ານມາ. ໃນນັ້ນໄດ້ຮັບຕຳແໜ່ງເປັນຜູ້ອຳນວຍການໂຮງຮຽນແມ່ນ 28 ປີ, ເຊິ່ງຄູຄູນວິໄລ ສຸດທີ່ພູມໃຈທີ່ໄດ້ທຸ່ມເທທັງຊີວິດ ເພື່ອອຸທິດໃຫ້ແກ່ການເປັນແມ່ພິມຂອງຊາດ ແລະ ໄດ້ເຫັນນັກຮຽນປະສົບຜົນສຳເລັດໃນໜ້າທີ່ວຽກງານ. ຄູຄູນວິໄລ ເຄນກິດຕິສັກ ມີຜົນງານທີ່ດີເດັ່ນຫຼາຍດ້ານ, ເຮັດໃຫ້ໄດ້ຮັບນາມມະຍົດເປັນຄູດີເດັ່ນລະດັບຊາດ ແລະ ລະດັບອາຊຽນ, ພ້ອມນີ້ຍັງໄດ້ຮັບນາມມະຍົດເປັນຄູປະຊາຊົນອີກດ້ວຍ. ຜ່ານມາຂ້າພະເຈົ້າເຄີຍມີຜົນງານ ແລະ ມີຜົນສຳເລັດຫຼາຍດ້ານເນາະ, ເຊັ່ນວ່າເນາະ ໜຶ່ງ ການສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ ແລະ ກະເປັນບ່ອນຖອດຖອນໃຫ້ແກ່ໂຮງຮຽນແຫ່ງອື່ນໃນທົ່ວປະເທດ. ອັນທີສອງ ກໍຄືສ້າງໂຮງຮຽນຂອງຕົນເອງໃຫ້ເປັນໂຮງຮຽນນິເວດສີຂຽວລະດັບອາຊຽນ. ສາມ ສ້າງນັກຮຽນເກັ່ງຂັ້ນ ປ.5 ໃຫ້ເປັນນັກຮຽນເກັ່ງທີ່ສອບເສັງໄດ້ຊະນະເລີດລະດັບຊາດ. ສຳລັບຕົວຂອງຂ້າພະເຈົ້າເອງກໍໄດ້ຖືກຄັດເລືອກເປັນຄູດີເດັ່ນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນກະຊວງ ແລະ ລະດັບຊາດ. ແລ້ວຕົນເອງກໍໄດ້ຕຳແໜ່ງວິຊາການຄືຄູຊຳນານການ. ນອກນັ້ນຍັງໄດ້ລາງວັນຄູດີເດັ່ນລະດັບອາຊຽນ ຄືໂຄງການລາງວັນຂອງສົມເດັດເຈົ້າຟ້າມະຫາຈັກກຣີແຫ່ງລາຊະອານາຈັກໄທ. ລ່າສຸດໃນສົກຮຽນປີນີ້ ຂ້າພະເຈົ້າກໍໄດ້ຮັບນາມມະຍົດຄູປະຊາຊົນ. ການໄດ້ຮັບຜົນສຳເລັດໃນວຽກງານຕ່າງໆ ກໍຍ້ອນວ່າ ໜຶ່ງ ອັນທີໜຶ່ງກໍຕ້ອງເລື່ອງເພື່ອນຮ່ວມງານກ່ອນເນາະ, ສອງມາລະເລື່ອງຕົນເອງເນາະ ມີຄວາມກະຕືລືລົ້ນ ມີຄວາມດຸໝັ່ນໃນການຄົ້ນຄວ້າສິດສອນນັກຮຽນເນາະ, ຫາທຸກວິທີທາງທີ່ວ່າມາສິດສອນນັກຮຽນ ໃຫ້ນັກຮຽນເຂົ້າໃຈ, ນັກຮຽນຂອງເຮົາເປັນນັກຮຽນເກັ່ງ ແລະ ອີກຢ່າງໜຶ່ງ ໂຮງຮຽນຂອງພວກເຮົາເອງກໍເປັນໂຮງຮຽນທີ່ວ່າດີເດັ່ນຮອບດ້ານເນາະ ແລະ ນອກຈາກຕົວເອງເກັ່ງແລ້ວ ຍັງໄດ້ສົ່ງຕໍ່ຄວາມຮູ້ໃຫ້ແກ່ຄູພາຍໃນໂຮງຮຽນອີກເນາະ. ຖືວ່າຄູໂຮງຮຽນຂອງພວກເຮົານີ້ມີເຈັດທ່ານ, ແຕ່ວ່າໄດ້ຮັບຕຳແໜ່ງວິຊາການແລ້ວຫ້າທ່ານ, ຖືວ່າເປັນບ່ອນທີ່ວ່າສູງສຸດຂອງປະເທດເນາະ, ທີ່ວ່າມີຄູເຈັດຄົນ ແລະ ໄດ້ຮັບຕຳແໜ່ງວິຊາການຫຼາຍທີ່ສຸດເນາະ. ໂອ້ ອັນເລື່ອງຄວາມພາກພູມໃຈໃນຊີວິດຄູນີ້ແມ່ນທີ່ສຸດແຫຼະເນາະ, ເພາະວ່າໃຈມັກໃນຄວາມເປັນຄູ ແລ້ວກໍຮັກເດັກນ້ອຍ, ມີຄວາມດີໃຈທີ່ວ່າເວລາເຫັນເດັກນ້ອຍທີ່ວ່າເຂົາເຈົ້າມີຜົນສຳເລັດ ແລະ ກໍມີຫຼາຍໆຄົນດຽວນີ້ທີ່ວ່າເຄີຍເປັນນັກຮຽນຜ່ານມາຫັ້ນນະ, ເຂົາເຈົ້າປະສົບຜົນສຳເລັດໃນຊີວິດ, ລາງຄົນກໍເປັນເຈົ້າຂອງໂຮງຮຽນ, ເປັນນັກທຸລະກິດ ຫຼື ອື່ນໆອີກຫຼາຍຢ່າງ. ແຕ່ມີບາງຄົນທີ່ວ່າເປັນທະຫານ, ຕຳຫຼວດ, ເຂົາເຈົ້າຍັງສາມາດເອົາລູກເຂົາເຈົ້າກັບຄືນມາໃຫ້ແມ່ສອນອີກ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້ເນາະ, ຂ້າພະເຈົ້າຂໍອວຍພອນໃຫ້ນາຍຄູທຸກໆທ່ານ ພ້ອມທັງຜູ້ທີ່ເຮັດວຽກງານການສຶກສາໃນທົ່ວປະເທດເນາະ, ຈົ່ງມີສຸຂະພາບເຂັ້ມແຂງເນາະ, ມີພະລານາໄມສົມບູນ, ມີຄວາມຜາສຸກ, ປາດຖະໜາສິ່ງໃດຂໍໃຫ້ໄດ້ ແລະ ຕັ້ງໃຈເຮັດວຽກງານຂອງພວກເຮົາເພື່ອລູກຫຼານໃນອະນາຄົດ ແລະ ຂໍໃຫ້ທຸກທ່ານຈົ່ງມີຜົນສຳເລັດໃນວຽກງານທີ່ຕົນປະຕິບັດຢູ່. ຄູຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເປັນຄູຕົວແບບທີ່ດີເດັ່ນອີກທ່ານໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ, ເຊິ່ງປຽບເໝືອນແມ່ພິມຜູ້ປະເສີດທີ່ສິດສອນລູກຫຼານນັກຮຽນດ້ວຍຄວາມຮັກ, ເພື່ອສ້າງໃຫ້ລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດ, ເຊິ່ງຄວາມພາກພູມໃຈອັນສູງສົ່ງນີ້ ຈະຝັງເລິກຢູ່ໃນຊີວິດຈິດໃຈຂອງຄູຄູນວິໄລຕະຫຼອດໄປ.